ອາລົມເສຍກໍບອກກັນດີໆເລີຍ. ງານທີສອງ ເຮັດກຳແພງເຮືອນຢູ່ບ້ານດົງຊຽງດີ. ອັນນີ້ກໍທີມງານອ້າຍນ້ອງເຮົາ ລູກຫຼານແຫຼະ. ແຕ່ວ່າຟາກນັ້ນແລ້ວແລ້ວເນາະ ຕໍ່ຟາກນີ້. ອ້ອມຂ້າງເຂົາຕັ້ງເຮືອນໝົດແລ້ວເນາະ.